ໂລ ສະບາຍດີທຸກໆຄົນ. ມື້ນີ້ຈະພາມາເບິ່ງວິທີການໃສ່ຝຸ່ນໃຫ້ແກ່ຕົ້ນກາເຟເນາະ ທີ່ກຳລັງຕິດດອກນະທຸກຄົນ. ເຊິ່ງໃນຕອນນີ້ກະຢູ່ທີ່ສວນກາເຟນັ້ນເອງ ຢູ່ທີ່ປາກຊ່ອງບໍລິເວນເນາະ. ເຊິ່ງບັນຍາກາດໃນຕອນນີ້ກະພໍດີແຮງເນາະທຸກຄົນ, ອາກາດບໍ່ໜາວແຮງ ແລະກະບໍ່ຮ້ອນເນາະ, ບັນຍາກາດດີສຸດໆ. ແລະຈະພາມາເບິ່ງວິທີການໃສ່ຝຸ່ນໃຫ້ແກ່ຕົ້ນກາເຟເນາະ ໄລຍະຕິດດອກນະທຸກຄົນ. ກໍຄືຈະເປັນການໃສ່ຝຸ່ນ ຈະເປັນຝຸ່ນແບບອິນຊີ ບວກກັບຝຸ່ນແບບເຄມີເນາະ. ຈະພາທຸກໆຄົນມາເບິ່ງກັນເລີຍເນາະ. ຕອນນີ້ກໍຢູ່ທີ່ສວນ ແລະຈະພາມາເບິ່ງວິທີການໃສ່ຝຸ່ນໃຫ້ແກ່ຕົ້ນກາເຟໃນໄລຍະຕິດດອກ. ຈະໃຫ້ເບິ່ງເນາະ ແຕ່ລະຕົ້ນດົກແຮງເນາະ ກຳລັງຕິດດອກ. ເຊິ່ງຈະເປັນສາຍພັນກາເຟກາຕີມໍນະທຸກຄົນ, ເຊິ່ງປູກໄດ້ເປັນປີທີສີ່. ແລ້ວເຮົາມາເບິ່ງວິທີການໃຫ້ຝຸ່ນໃຫ້ແກ່ຕົ້ນກາເຟໄລຍະຕິດດອກ. ຫຼັກໆກໍຈະເປັນການໃຫ້ຝຸ່ນແບບອິນຊີ ບວກກັບປຸ໋ຍເຄມີເນາະ. ເຊິ່ງໃນສ່ວນຂອງຝຸ່ນແບບອິນຊີແມ່ນຈະເປັນຝຸ່ນຂີ້ໄກ່ປະສົມກັບຂີ້ແກບນະທຸກຄົນ. ເຮົາຈະໃສ່ອ້ອມຮອບໃຫ້ແກ່ຕົ້ນກາເຟ. ຈະເປັນຂີ້ໄກ່ບວກກັບຂີ້ແກບເນາະ ໃສ່ອ້ອມຮອບເນາະທຸກຄົນ. ຫຼັງຈາກນັ້ນແມ່ນຈະຕາມໄປດ້ວຍປຸ໋ຍເຄມີ ຈະເປັນປຸ໋ຍທີ່ເລັ່ງດອກໃຫ້ດົກ ແລະກະເຮັດໃຫ້ໝາກມັນຈັບເນາະທຸກຄົນ, ເຮັດໃຫ້ໝາກກາເຟຈັບ. ເບິ່ງແຕ່ລະຕົ້ນເນາະ ມີແຕ່ຕົ້ນດົກໆ. ກໍປະມານນີ້ເນາະທຸກຄົນ ແລ້ວໄວ້ພົບກັນໃໝ່ໃນຄລິບຕໍ່ໄປເນາະ.